ປິດຄະດີສະເທືອນຂວັນຢູ່ຫຼວງພະບາງ ຈາກເຫດໄຟໄໝ້ກາຍເປັນຄາດຕະກຳອຳພາງສົບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຈະເອົາມານຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການໄຟໄໝ້ທີ່ເກີດຂຶ້ນຢູ່ທີ່ແຂວງຫຼວງພະບາງ, ເກີດຂຶ້ນໃນວັນທີ 3 ມັງກອນ 2026 ທີ່ຜ່ານມາ. ເຊິ່ງກ່ຽວກັບເຫດການດັ່ງກ່າວ, ຫຼາຍຄົນກໍຄິດວ່າມັນເປັນອຸບັດຕິເຫດ, ແຕ່ລ່າສຸດເຈົ້າໜ້າທີ່ ປກສ ໄດ້ເປີດເຜີຍຄວາມຈິງທີ່ສະເທືອນຂວັນຍິ່ງກວ່ານັ້ນ, ເພາະບໍ່ແມ່ນພຽງແຕ່ໄຟໄໝ້, ແຕ່ມັນເປັນການປຸ້ນຊັບ, ຄາດຕະກຳ ແລະ ຈູດອຳພາງຫຼັກຖານ ໂດຍຝີມືຄົນໃກ້ຊິດທາງທຸລະກິດ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງລາຍລະອຽດຂອງເຫດການທີ່ມັນເກີດຂຶ້ນ, ໂດຍໃນຂອງຂ່າວຂ້າພະເຈົ້າໄດ້ມາຈາກເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່. ອີງຕາມບົດລາຍງານຂອງກອງບັນຊາການ ປກສ ແຂວງຫຼວງພະບາງໃຫ້ຮູ້ວ່າ, ໃນຄ່ຳວັນທີ 3 ມັງກອນ 2026 ເວລາ 1 ໂມງຕອນເຊົ້າມືດ, ທາງເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນໄດ້ຮັບແຈ້ງທາງໂທລະສັບ ຈາກອຳນາດການປົກຄອງບ້ານວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງ ວ່າໄດ້ມີເຫດການອັກຄີໄພ ໄຟໄໝ້ເຮືອນຂອງປະຊາຊົນຢູ່ບ້ານວັດທາດ ນະຄອນຫຼວງພະບາງ. ພາຍຫຼັງໄດ້ຮັບແຈ້ງຄືແນວນັ້ນ, ທາງເຈົ້າໜ້າທີ່ກໍໄດ້ແຕ່ງຕັ້ງພະນັກງານວິຊາສະເພາະລົງກວດກາສະຖານທີ່ເກີດເຫດຕົວຈິງ, ເຫັນວ່າມີມູນຄວາມຈິງແທ້ ແລະ ກໍໄດ້ພົບເຫັນເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນແປດຫຼັງຄາ, ໃນນັ້ນເສຍຫາຍສົມຄວນຈຳນວນຫ້າຫຼັງຄາ, ເສຍຫາຍທຳມະດາຈຳນວນສາມຫຼັງຄາ ແລະ ນອກຈາກນັ້ນກໍໄດ້ພົບເຫັນຜູ້ເສຍຊີວິດຈຳນວນສອງຄົນຄື ນາງ ຢາງ ຟົງຈຽວ ອາຍຸ 35 ປີ ເປັນເມຍຂອງທ້າວ ເສີນຫຼົງ ອາຊີບຄ້າຂາຍສັນຊາດຈີນ, ປັດຈຸບັນພັກເຊົາຢູ່ບ້ານວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງ ແລະ ຜູ້ເສຍຊີວິດຄົນທີສອງ ຊື່ນາງ ສຸນ ຊື່ຢາງ ອາຍຸ 5 ປີ ສັນຊາດຈີນ ເຊິ່ງເປັນລູກຂອງທ້າວ ເສີນຫຼົງ ແລະ ຜ່ານການສືບສວນສອບສວນເກັບກຳຂໍ້ມູນຫຼັກຖານຈຶ່ງຮູ້ວ່າ ຜູ້ລົງມືກໍ່ເຫດໃນຄັ້ງນີ້ແມ່ນທ້າວ ຍຸຍ ເຟິງທົງ ສັນຊາດຈີນ ແລະ ຜ່ານການຕິດຕາມຂອງເຈົ້າໜ້າທີ່ຈົນມາເຖິງວັນທີ 4 ມັງກອນ 2026 ຈຶ່ງສາມາດຈັບຕົວທ້າວ ຍຸຍ ເຟິງທົງ ໄດ້ຢູ່ບໍ່ເຕັນ ແຂວງຫຼວງນ້ຳທາ. ຜ່ານການສອບສວນ, ທ້າວ ຍຸຍ ເຟິງທົງ ອາຍຸ 43 ປີ ອາຊີບຄ້າຂາຍສັນຊາດຈີນ ຢູ່ເມືອງຊາງລິງ ແຂວງຈິນລິນ, ປັດຈຸບັນພັກເຊົາຢູ່ຫ້ອງແຖວບໍ່ເຕັນ ເມືອງສິງ ແຂວງຫຼວງນ້ຳທາ ໄດ້ໃຫ້ການຮັບສາລະພາບວ່າ ໄດ້ລົງມືປຸ້ນຊັບຄາດຕະກຳນາງ ຢາງ ຟົງຈຽວ ແລະ ນາງ ສຸນ ຊື່ຢາງ ແທ້. ຈາກນັ້ນຈຶ່ງໄດ້ທຳລາຍຫຼັກຖານດ້ວຍການຈູດເຮືອນ. ເຊິ່ງທ້າວ ຍຸຍ ເຟິງທົງ ກໍໄດ້ໃຫ້ການຮັບສາລະພາບຕໍ່ກັບເຈົ້າໜ້າທີ່ວ່າ ໃນໄລຍະປີ 2023 ຜູ້ກ່ຽວໄດ້ລົງທຶນເຮັດທຸລະກິດຮ້ານຂາຍໝາກໄມ້ຢູ່ຊຽງຮຸ່ງ ປະເທດຈີນ ຮ່ວມກັບທ້າວ ເສີນຫຼົງ ຄົນສັນຊາດຈີນ ເປັນເງິນຈຳນວນ 100,000 ຢວນ ຫຼື ປະມານ 300 ລ້ານກີບ. ພາຍຫຼັງດຳເນີນທຸລະກິດແລ້ວ, ທ້າວ ເສີນຫຼົງ ແມ່ນບໍ່ໄດ້ແບ່ງປັນຜົນກຳໄລຈົນເຖິງປັດຈຸບັນ, ເຊິ່ງວ່າຜູ້ກ່ຽວກໍໄດ້ທວງຖາມຫຼາຍຄັ້ງ, ແຕ່ທ້າວ ເສີນຫຼົງ ກໍບໍ່ຍອມແບ່ງປັນເງິນໃຫ້. ຈາກນັ້ນທ້າວ ເສີນຫຼົງ ກໍໄດ້ມາເຮັດທຸລະກິດຢູ່ທີ່ແຂວງຫຼວງພະບາງ. ຈົນເຖິງປັດຈຸບັນຜູ້ກ່ຽວຈຶ່ງເກີດມີແນວຄິດຄຽດແຄ້ນ. ຕົກມາເຖິງວັນທີ 31 ທັນວາ 2025 ຜູ້ກ່ຽວຈຶ່ງມາປະເທດລາວ. ພໍມາຮອດກໍໄດ້ພັກເຊົາຢູ່ບໍ່ເຕັນ ແຂວງຫຼວງນ້ຳທາ ແລະ ມາຮອດວັນທີ 2 ມັງກອນ 2026 ເວລາປະມານ 8 ໂມງ, ຜູ້ກ່ຽວຈຶ່ງໄດ້ເຊົ່າລົດຈັກ ແລ້ວຂັບຂີ່ອອກຈາກແຂວງຫຼວງນ້ຳທາມາແຂວງຫຼວງພະບາງ ເພື່ອມາທວງເອົາເງິນນຳທ້າວ ເສີນຫຼົງ ຢູ່ຮ້ານຂາຍເຄື່ອງວັດຖຸມີຄ່າ ຢູ່ບ້ານວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງ. ແຕ່ພໍມາເຖິງກໍບໍ່ພົບເຫັນທ້າວ ເສີນຫຼົງ, ຈຶ່ງໄດ້ຕິດຕາມຈົນຮອດເວລາປະມານ 23 ໂມງ ຈຶ່ງເຫັນນາງ ຢາງ ຟົງຈຽວ ແລະ ນາງ ສຸນ ຊື່ຢາງ ເຊິ່ງເປັນເມຍ ແລະ ລູກຂອງທ້າວ ເສີນຫຼົງ ໄດ້ຂັບຂີ່ລົດໄຟຟ້າມາຈອດຢູ່ໜ້າຮ້ານ. ຜູ້ກ່ຽວຈຶ່ງໄດ້ເຂົ້າໄປຈັບຕົວນາງ ຢາງ ຟົງຈຽວ ໄວ້, ແຕ່ນາງ ຢາງ ຟົງຈຽວ ໄດ້ແລ່ນອອກມານອກຮ້ານ. ຜູ້ກ່ຽວກໍໄດ້ໄລ່ຕາມ ແລ້ວໃຊ້ປືນຍີ່ຫໍ້ CF ຈີ້ຂົ່ມຂູ່ ພາຕົວເຂົ້າໄປໃນຮ້ານພ້ອມທັງປິດປະຕູ. ເວລານັ້ນນາງ ສຸນ ຊື່ຢາງ ໄດ້ຮ້ອງໄຫ້. ຜູ້ກ່ຽວຈຶ່ງບັງຄັບໃຫ້ນາງ ຢາງ ຟົງຈຽວ ຜູ້ເປັນແມ່ ເອົາຖົງຢາງຄຸມຫົວໄວ້ຈົນໝົດສະຕິ, ຈຶ່ງບັງຄັບໃຫ້ນາງ ຢາງ ຟົງຈຽວ ຂຶ້ນໄປຊັ້ນສອງ. ເວລານັ້ນນາງ ຢາງ ຟົງຈຽວ ໄດ້ຮ້ອງຂໍຄວາມຊ່ວຍເຫຼືອ. ຜູ້ກ່ຽວໃຊ້ມືບີບຄໍ ບັງຄັບໃຫ້ເປີດຕູ້ເຊບ ເອົາເງິນ ແລະ ວັດຖຸມີຄ່າໃສ່ກະເປົາຂອງຜູ້ກ່ຽວ ຈຶ່ງລົງມາເພື່ອຈະຫຼົບໜີ. ແຕ່ເວລານັ້ນກໍໄດ້ຍິນສຽງນາງ ຢາງ ຟົງຈຽວ ລົມໂທລະສັບ, ຜູ້ກ່ຽວຈຶ່ງກັບຄືນໄປຫາ. ໃນຂະນະນັ້ນເອງ ນາງ ຢາງ ຟົງຈຽວ ໄດ້ເວົ້າວ່າ ປັດຈຸບັນໄດ້ແຈ້ງຕໍ່ເຈົ້າໜ້າທີ່ຕຳຫຼວດແລ້ວ. ເມື່ອໄດ້ຍິນຄືແນວນັ້ນ, ຜູ້ກ່ຽວຈຶ່ງໄດ້ໃຊ້ມືບີບຄໍນາງ ຢາງ ຟົງຈຽວ ຈົນໝົດສະຕິ. ຈຶ່ງກັບລົງມາຊັ້ນລຸ່ມ ນຳເອົານ້ຳມັນເທໃສ່ເຄື່ອງທີ່ຢູ່ໃນຮ້ານ ແລ້ວໃຊ້ໄຟຈູດເພື່ອທຳລາຍຫຼັກຖານ. ຫຼັງຈາກນັ້ນກໍໄດ້ປິດປະຕູຮ້ານ ແລ້ວຂັບຂີ່ລົດຈັກເອົາໂທລະສັບຂອງນາງ ຢາງ ຟົງຈຽວ ໂຍນຖິ້ມໃສ່ຫຼັງຄາເຮືອນປະຊາຊົນຢູ່ເສັ້ນທາງແຄມນ້ຳຄານ ບ້ານອາໄພ ນະຄອນຫຼວງພະບາງ. ຈາກນັ້ນຈຶ່ງໄດ້ຂັບຂີ່ລົດຫຼົບໜີໄປຕາມເສັ້ນທາງເລກທີ 13 ເໜືອ ໄດ້ປະມານ 160 ກິໂລແມັດ ຈຶ່ງເອົາປືນໂຍນຖິ້ມລົງແຄມທາງ ແລະ ກໍໄດ້ຂັບຂີ່ລົດຈັກກັບໄປແຂວງຫຼວງນ້ຳທາ. ຫຼັງຈາກທີ່ໄປຮອດແຂວງຫຼວງນ້ຳທາ ກໍໄດ້ໄປພັກເຊົາຢູ່ໂຮງແຮມແຫ່ງໜຶ່ງເຊິ່ງບໍ່ຊາບຊື່ ຈົນຮອດເວລາປະມານ 12 ໂມງຂອງວັນທີ 4 ມັງກອນ 2026 ຈຶ່ງຖືກເຈົ້າໜ້າທີ່ກັກຕົວມາທຳການສອບສວນ ແລະ ຜ່ານການສືບສວນສອບສວນເກັບກຳຂໍ້ມູນຫຼັກຖານຂອງເຈົ້າໜ້າທີ່ກອງບັນຊາການ ປກສ ແຂວງຫຼວງພະບາງ ເຫັນວ່າ ການກະທຳຂອງທ້າວ ຍຸຍ ເຟິງທົງ ແມ່ນເປັນການກະທຳຜິດຕໍ່ປະມວນກົດໝາຍອາຍາ ມາດຕາ 230, ມາດຕາ 118, ມາດຕາ 383 ໃນຂໍ້ຫາການປຸ້ນຊັບ, ຄາດຕະກຳ ແລະ ທຳລາຍຫຼັກຖານໂດຍແທ້ຈິງ, ເປັນການກະທຳຜິດຢ່າງໂຫດຮ້າຍປ່າເຖື່ອນ, ສ້າງຄວາມເສຍຫາຍທາງດ້ານຊີວິດ, ວັດຖຸ, ຊັບສິນຂອງບຸກຄົນອື່ນ, ສ້າງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ, ເຊິ່ງຜິດຕໍ່ປະມວນກົດໝາຍອາຍາທີ່ໄດ້ກຳນົດໄວ້ ແລະ ສາເຫດທີ່ຜູ້ກ່ຽວລົງມືກະທຳຜິດໃນຄັ້ງນີ້ ກໍຍ້ອນວ່າຜູ້ກ່ຽວ ແລະ ທ້າວເສີນຫຼົງນີ້ນະ ໄດ້ລົງທຶນຮ່ວມເຮັດທຸລະກິດຮ້ານຂາຍໝາກໄມ້ຢູ່ປະເທດຈີນ, ແຕ່ວ່າຜູ້ກ່ຽວບໍ່ໄດ້ຮັບຜົນປະໂຫຍດ ຫຼືວ່າບໍ່ໄດ້ຮັບເງິນແບ່ງປັນຜົນຫຍັງຕ່າງໆ, ຜູ້ກ່ຽວຈຶ່ງເກີດມີແນວຄິດບໍ່ພໍໃຈ ຈຶ່ງລົງມືກໍ່ເຫດໃນຄັ້ງນີ້ ທ່ານຜູ້ຊົມ. ແລະ ຕໍ່ກັບເຫດການດັ່ງກ່າວ, ທາງເຈົ້າໜ້າທີ່ຈະສືບຕໍ່ທຳການສືບສວນສອບສວນຂະຫຍາຍຜົນ, ເກັບກູ້ວັດຖຸຂອງກາງຄະດີ ເພື່ອເຮັດໃຫ້ຈະແຈ້ງ, ດຳເນີນໄປຢ່າງຄົບຖ້ວນ, ຮອບດ້ານ ແລະ ພາວະວິໄສຕາມຂັ້ນຕອນຂອງກົດໝາຍ ແລະ ສືບຕໍ່ດຳເນີນຄະດີຕໍ່ຕົວທ້າວ ຍຸຍ ເຟິງທົງ ຕາມກົດໝາຍ. ອັນນີ້ແຫຼະທ່ານຜູ້ຊົມ, ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ແນ່ນອນເປັນຂ່າວທີ່ຫຼາຍຄົນກໍໃຫ້ຄວາມສົນໃຈ, ເພາະວ່າໃນຊ່ວງທີ່ຜ່ານມາຫຼາຍຄົນກໍຄິດວ່າມັນເປັນອຸບັດຕິເຫດ, ອາດຈະເປັນການເກີດອຸບັດຕິເຫດຈາກໄຟລັດວົງຈອນບໍ່ຕ່າງໆເນາະ, ຫຼາຍຄົນກໍຕັ້ງຂໍ້ສົງໄສໄປແນວນັ້ນ. ແຕ່ໃນລ່າສຸດທາງເຈົ້າໜ້າທີ່ກໍໄດ້ເປີດເຜີຍຂໍ້ເທັດຈິງອອກມາ, ກໍຄືວ່າມັນເປັນການປຸ້ນຊັບ, ຄາດຕະກຳ ແລະ ທຳລາຍຫຼັກຖານດ້ວຍການຈູດເຮືອນ ທ່ານຜູ້ຊົມເນາະ. ເຊິ່ງວ່າແນ່ນອນແຫຼະ ຕໍ່ກັບເຫດການດັ່ງກ່າວ ບໍ່ແມ່ນແຕ່ຄອບຄົວຂອງທ້າວເສີນຫຼົງເທົ່ານັ້ນທີ່ໄດ້ຮັບຜົນກະທົບ, ແຕ່ວ່າຄອບຄົວອື່ນໆທີ່ບໍ່ກ່ຽວຂ້ອງ ທີ່ເປັນຜູ້ບໍລິສຸດກໍໄດ້ຮັບຜົນກະທົບໄປດ້ວຍເຊັ່ນກັນເນາະ. ຢ່າງເຊັ່ນ ເຮືອນທີ່ຢູ່ອ້ອມຂ້າງ ທີ່ວ່າໄຟໄດ້ລຸກລາມໄປ ແລະ ກໍໄດ້ສ້າງຄວາມເສຍຫາຍທາງຊັບສິນ. ອັນນີ້ກໍຖືວ່າເປັນຂ່າວທີ່ເກີດຂຶ້ນຢູ່ໃນສັງຄົມລາວເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່, ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍຝາກໄວ້ໄປໃຕ້ຄອມເມັນຂອງເຮົາ, ແລ້ວຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.